ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາຕອບຄອມເມັນຫຼາຍຄົນຖາມເນາະ ເລື່ອງລົດນີ້ແຫຼະພີ່ນ້ອງ ເລື່ອງມືໜຶ່ງ ຫຼື ມືສອງ ປະມານນີ້ ລາຄາເທົ່າໃດ ນັ້ນແຫຼະພີ່ນ້ອງ. ເຮົາກໍຈົນບໍ່ໄດ້ຕອບຄອມເມັນ ກໍເລີຍຊິມາຕອບເປັນຄລິບເອົາຊະເນາະ ຕອບເປັນຄລິບເອົາ. ນີ້ແຫຼະພີ່ນ້ອງ ຈອດໄວ້ຂ້າງ ເພາະວ່າຂ້າງທີ່ວ່າຈະເຮັດໄວ້ບ່ອນໄວ້ລົດນະ ມັນແດດພີ່ນ້ອງ ຕາເວັນມັນອຽງໄປທາງນີ້ ມັນແດດກໍເລີຍມາຈອດໄວ້ຂ້າງນີ້. ແຕ່ວ່າຕາເວັນເລີ່ມທ່ຽງແລ້ວ ກໍຈະໄດ້ຊື້ຜ້າກັນແສງມາຂັງໄວ້ທາງນັ້ນແຫຼະ ເພາະວ່າທາງນີ້ກໍເລີ່ມຢາກແດດແລ້ວ ແດດໄປເຄິ່ງໜຶ່ງ ຕາເວັນເລີ່ມຢາກທ່ຽງ ເຫັນບໍ່? ຈອດໄວ້ນີ້ລະ. ຖາມກັນເຂົ້າມາຫຼາຍເນາະ ທຸກໆຄຳຖາມຕ້ອງມີຄຳຕອບພີ່ນ້ອງເອີຍ. ດຽວຈະມາຕອບໃຫ້ຟັງເນາະ. ຢູ່ນອກນີ້ຄືລົມແທ້ ຍັງບໍ່ທັນໄດ້ຂັບໄປໃສດອກ ໄປເຈີມມື້ນີ້ ໄປເຈີມເຂົ້າວັດພຸ້ນລະ. ລົມແຮງພີ່ນ້ອງເອີຍ. ລົມແຮງ ກໍຍັງບໍ່ຮູ້ຈັກລະບົບອີ່ຫຍັງມັນດອກ ຍັງບໍ່ທັນຮູ້ຈັກລະບົບມັນ. ເອົາແວ່ນລົງໜ້ອຍໜຶ່ງ ຄອຍອາກາດເຂົ້າ ບໍ່ທັນຮູ້ຈັກລະບົບອີ່ຫຍັງມັນ. ຕອບຄຳຖາມເນາະ ໃນລົດກະມັນຈັ່ງຈະຊັດເຈນກວ່າ ຄຸຍກັນກໍຊິຮູ້ເລື່ອງກວ່າແດ່ ໃນລົດພີ່ນ້ອງເອີຍ. ຖາມມືໜຶ່ງຫຼືມືສອງ ເບິ່ງສະພາບເອົາໂລດພີ່ນ້ອງເອີຍ ບໍ່ວ່າແຕ່ມືໃດ ລົດກໍຢູ່ປະມານມືສອງ ມືໜຶ່ງມັນບໍ່ອັນນັ້ນດອກພີ່ນ້ອງເອີຍ. ຖ້າໄປທຽບຢູ່ໄທຄືເວົ້າແຫຼະ ມືໜຶ່ງກະບໍ່ຮອດລ້ານ ແຕ່ຢູ່ລາວເຮົາມືໜຶ່ງ ເງິນລ້ານໜຶ່ງຍັງບໍ່ໄດ້ຂີ່ເດ້ ເງິນລ້ານບາດຍັງບໍ່ໄດ້ຂີ່ເດ້ ມືໜຶ່ງນະ. ອັນນີ້ຄືຄວາມຈິງພີ່ນ້ອງເອີຍ ລ້ານບາດຍັງບໍ່ໄດ້ຂີ່ເດ້ ມືໜຶ່ງ ສູນລາວເຮົານະ ບໍ່ແມ່ນງ່າຍໆ. ຫຼາຍຄົນວ່າ ໂອ້ຍ ເວົ້າຕາມຈິງນະ ຖ້າເປັນຢູ່ໄທເຮົາໄດ້ຂີ່ແຕ່ເຫິງແລ້ວໄດ໋ລົດນະ. ສະພາບສ່ຳນີ້ນະ ຢູ່ໄທມັນບໍ່ໄດ້ແພງ ຄືຊິເວົ້າ ຢູ່ນີ້ປະມານ ຢູ່ໄທປະມານ 5-6 ແສນ ສະພາບສ່ຳນີ້ນະ ສ່ຳລົດເຮົານີ້ນະ ປະມານ 5-6 ແສນພີ່ນ້ອງເອີຍ. ແຕ່ມາທຽບຢູ່ລາວ ມັນຂຶ້ນເທົ່າໂຕເລີຍ ມັນຂຶ້ນຍ້ອນວ່າພາສີແພງ ພາສີແພງ ແລ້ວກະປະເທດລາວເປັນປະເທດທີ່ນຳເຂົ້າລົດ ບໍ່ໄດ້ມີໂຮງງານທີ່ວ່າປະກອບຢູ່ໃນອັນປະເທດນີ້ ມັນກໍເລີຍແພງ. ຖ້າເປັນພວກຣີໂວ ເປັນຣີໂວ ເປັນອັນນັ້ນກໍ ໂອ້ ຣີໂວນະລ້ານກວ່າພີ່ນ້ອງເອີຍ ລ້ານກວ່າ. ແຕ່ວ່າ 2020 ຂຶ້ນໄປແຫຼະລ້ານກວ່າໂລດ ແຕ່ວ່າສ່ຳ 2017 18 ກໍ 9 ແສນປາຍ. ສ່ຳລົດເຂົາເຈ້ຊາຍ ຂະໜາດວ່າ 2016 ກໍຍັງ 9 ແສນກວ່ານັ້ນແຫຼະ. ແຕ່ວ່າຄົນນິຍົມທີ່ສຸດຢູ່ປະເທດລາວເຮົານະ ຍີ່ຫໍ້ໂຕໂຍຕ້າພີ່ນ້ອງເອີຍ ອັນດັບໜຶ່ງເລີຍ ຍີ່ຫໍ້ໂຕໂຍຕ້ານະ. ນັບແຕ່ວີໂກ້ ວີໂກ້ແຊມ ວີໂກ້ແຊມອີ່ຫຍັງນີ້ ໂອ້ ຖືວ່າຄົນໃຊ້ຫຼາຍນະ ລຸ້ນໂຕໂຍຕ້ານະ ຄົນໃຊ້ຫຼາຍແຮງ ຄົນໃຊ້ຫຼາຍ. ນີ້ກໍພໍໄດ້ຂີ່ພີ່ນ້ອງເອີຍ ນັ້ນແຫຼະ ພໍໄດ້ຂີ່ ພໍໄດ້ອັນນັ້ນ ບໍ່ຄິດວ່າຊິມີພຸ້ນແຫຼະ ກໍສູ້ມາເລື້ອຍໆ. ທັນໃຈຢາກໄດ້ກໍ ໂອ້ ຢາກໄດ້ສູນລາວພຸ້ນແຫຼະເນາະ ມັນກໍໄດ້ ມັນແພງ ຊິເອົາເງິນມາໃສມາສູ້ສູນລາວ ລ້ານ ລ້ານສອງ ລ້ານສາມ ລ້ານສີ່ ລ້ານຫ້າ. ຣີໂວນີ້ລ້ານສີ່ ລ້ານຫ້າພີ່ນ້ອງ ແຕ່ເປັນອີຊູຊູນີ້ລ້ານນະ ລ້ານເລີຍ ລ້ານສອງ ລ້ານສາມຄືກັນຫັ້ນແຫຼະ ແພງ. ໄດ້ສ່ຳນີ້ກະຮັກສາເອົາ ດູແລເອົາຫັ້ນແຫຼະ. ເວົ້າເລື່ອງລົດກະ ໃຜກະ ເວົ້າຢູ່ວ່າ ຊື້ລົດນະ ມັນບໍ່ໄດ້ຄືຊື້ແນວອື່ນ ເພິ່ນວ່າ. ມັນກະເປັນຄວາມຈິງຄືເພິ່ນວ່າຢູ່ແລ້ວ ລົດກະຄືລົດເນາະ ແຕ່ວ່າເຮົາຊື້ລົດເຮົາກະໄດ້ຂີ່ ແຕ່ເຮົາຊື້ແນວອື່ນເຮົາຊິໄດ້ຂີ່ຄືລົດບໍ່? ມັນຂີ່ບໍ່ໄດ້ເດ້ ແມ່ນລະວະ. ຄັນຊື້ລົດເຮົາກະພໍໄດ້ຂີ່ໄປຫັ້ນມານີ້ ນັ້ນແຫຼະ ມັນຊິຄົນລະຢ່າງກັນ. ໄປຊື້ທອງຄຳກະໄດ້ທອງຄຳ ແຕ່ມັນບໍ່ໄດ້ຂີ່ຄືລົດນະ. ມັນກະມີສ້ອມແຊມ ມີເພ ມີອີ່ຫຍັງ ກະເລື່ອງປົກກະຕິຂອງມັນແຫຼະເນາະ ລົດ. ຄັນວ່າບໍ່ສ້ອມບໍ່ຫຍັງເລີຍ ຊື້ມາເທື່ອດຽວແລ້ວບໍ່ສ້ອມບໍ່ແປງ ບໍ່ດູແລມັນເລີຍ ກໍໃຜຊິໄດ້ຂາຍເຄື່ອງອາໄຫຼ່? ມັນກະເປັນເລື່ອງທຳມະດາແຫຼະ ຢູ່ທີ່ວ່າເຮົາຈະດູແລຮັກສາມັນໄດ້ສ່ຳໃດ. ຂີ່ແບບລະມັດລະວັງ ຂີ່ຖະໜອມ ມັນກະທົນ. ຄັນວ່າຂີ່ແບບບໍ່ສົນໃຈຫຍັງ ຢຽບເປັນຢຽບນະ ບໍ່ວ່າດອກຫັ້ນນະເນາະ. ເຫຼັກມັນກະມີຜຸມີພັງຄືກັນຫັ້ນລະ ເລື່ອງທຳມະດາຂອງລົດ. ກຸນແຈດອກດຽວພີ່ນ້ອງ ບໍ່ໄດ້ຫຼາຍດອກ ລົດມືສອງເນາະ ໄດ້ກຸນແຈດອກດຽວ ກຸນແຈນີ້ແຫຼະ ເປັນກຸນແຈຣີໂມດ ບໍ່ໄດ້ໃສ່ຣີໂມດ ບໍ່ໄດ້ໃສ່ລູກກຸນແຈສະຕາດ ເປັນປຸ່ມສະຕາດ ກະຄືເປັນອອບຊັນເຕັມພີ່ນ້ອງ ເຕັມ ແຕ່ວ່າບໍ່ເຕັມທໍ່ອອບຊັນໂຕ M ດອກ ໂຕ M ມັນເປັນ V-Cross ເນາະ. ເພາະວ່າເລື່ອງລົດນີ້ເຮົາກະສຶກສາຢູ່ພີ່ນ້ອງເອີຍ ສຶກສາໄວ້ຢູ່ ຮູ້ຈັກຢູ່ວ່າລຸ້ນນີ້ ແຕ່ລະເກດ ແຕ່ລະເກດມັນກະຕ່າງກັນ. ຖ້າເກດທຳມະດາ ຫຼືວ່າເກດທຳມະດາກະບໍ່ມີແອຫຼັງ ເກດທຳມະດາ ແຕ່ວ່າເປັນເກດ Z ຂຶ້ນມາລະມີແອຫຼັງ ມີແອຫຼັງ ແຕ່ວ່າໃສ່ກະແຈ ເກດ Z ກະໄດ້. ຖ້າເປັນ ZP ມັນຈະເປັນໂຕນີ້ ຣີໂມດ ປຸ່ມສະຕາດ ປະມານນັ້ນແຫຼະ. ກະຍັງສຶກສາລະບົບມັນນັ້ນໂນ່ນນີ້ຢູ່ພີ່ນ້ອງເອີຍ ຄ່ອຍຮຽນຄ່ອຍຮູ້ໄປແຫຼະ ຂັບກະພໍໄດ້ຢູ່ ບໍ່ເຖິງຂັ້ນວ່າຄ່ອງ ແຕ່ວ່າໂອເຄຢູ່ ເພາະວ່າເຄີຍຂັບລົດເຄີຍຫຼ້າເທື່ອດຽວຫັ້ນລະ ແລ້ວກະຂັບໄປມາໄດ້. ກະບໍ່ຍາກດອກເນາະ ຂອງເກຍອອໂຕ້ ມັນຄືເກຍກະປຸກ ເກຍກະປຸກມັນຍັງວ່າຍາກ. ສ່ວນລາຄາກະຄືເວົ້າຫັ້ນແຫຼະພີ່ນ້ອງເອີຍ ລາຄາກະ 870,000 ພີ່ນ້ອງເອີຍ ຖືວ່າຕຶງອີ່ຫຼີຢູ່. ທຽບໃສ່ຢູ່ໄທແມ່ນ 870,000 ນີ້ຖືວ່າປ້າຍແດງອອກຈາກຫ້າງແມ່ນບໍ່ພີ່ນ້ອງ? ປ້າຍແດງອອກຈາກຫ້າງ ຄັນໄດ້ປ້າຍແດງອອກຈາກຫ້າງກະຄັກປະໂທແລ້ວ. ດຽວຈະໃຫ້ເບິ່ງອອບຊັນ ຫຼາຍຄົນກະຍັງບໍ່ທັນໄດ້ເບິ່ງນະ. ນີ້ ເກຍອອໂຕ້ ລະບົບແອ ລະບົບແອນີ້ ແອອອໂຕ້ ເກຍ ນີ້ເປັນພວງມາໄລ ນີ້ແຫຼະ ລົດມືສອງພີ່ນ້ອງ ແຕ່ວ່າເຂົາກະແລ່ນຫຼາຍໝື່ນກິໂລແລ້ວເດ້ 30,000 ກວ່າແລ້ວ 30,000 ກວ່າ ຊິຮອດ 40,000 ກິໂລແລ້ວ. ລົດມືສອງກະຄື ອັນຫຼັກໆກະຄື ສິ່ງທີ່ເຮົາອັນນັ້ນ ຄວນດູແລ ຫຼັກໆເນາະ ຄືວ່າໄປໄກກະຄືເວົ້າຫັ້ນແຫຼະ ເພາະວ່າເພິ່ນອາດຈະໃຊ້ມາດົນແຫຼະ. ຫົວໃຈສຳຄັນຂອງມັນຄືຫຍັງພີ່ນ້ອງ? ໄຟເນາະ ໝໍ້ໄຟແບັດເຕີຣີນະ ເພາະວ່າເພິ່ນໃຊ້ດົນແຫຼະ ມັນຈະເສື່ອມສະພາບຕາມການເວລາຂອງມັນຫັ້ນແຫຼະ. ລົດອອກ 2020 ຕອນນີ້ກະ 2026 ເນາະ ຖືວ່າ 5 ປີກວ່າໆແລ້ວ 5 ປີກວ່າໆ ກະສະພາບລົດກະຍັງໂອເຄຢູ່ເດ້ ຖະໜົນຝັ່ງໄທນະ. ແຕ່ຖ້າມາໃຊ້ຢູ່ລາວເຮົານະ 5 ປີ ບໍ່ຢາກຄິດສະພາບໂລດພີ່ນ້ອງ 5 ປີນະ ສ່ຳ 20 ປີທີ່ໃຊ້ຢູ່ຝັ່ງໄທ. ຝັ່ງໄທໃຊ້ 20 ປີ ເຮົາຍັງວ່າບໍ່ສ່ຳ 5 ປີຢູ່ຝັ່ງລາວເຮົາ. ຖ້າຂີ່ລະດູຝົນນີ້ຄືແບບຊ່ວງລ່າງນີ້ບໍ່ຕ້ອງຫ່ວງເລີຍ ບໍ່ຢາກຄິດສະພາບ ຢາກຄິດສະພາບ. ແຖວບ້ານເຮົານີ້ ຄັນມີເງິນແທ້ນະ ເອົາລຸ້ນວີຄອສພຸ້ນມາຂີ່ 4x4 ພຸ້ນ ຄັນມີເງິນແທ້ນະ. ໂຕນັ້ນມັນຈະ 4x4 ກະໄຄກວ່ານີ້ ເພາະວ່າມັນບໍ່ຢ້ານຂີ້ຕົມເດ້ ບໍ່ຢ້ານອັນນັ້ນ ມັນໄປໄດ້ ໄປໄດ້ເບິດ. ອັນນີ້ກໍຂີ່ລະວັງແຫຼະ ຄັນລື່ນລົງຄອງກໍຈົບ ໂທ້ ລົດແດງ ລົດໄຖແດງ ບໍ່ໄດ້ວ່າດຶງ. ນີ້ແຫຼະພີ່ນ້ອງ ຣີວິວຄ່າວໆຕາມນີ້ ເຈີມລົດ ເຂົາເຈົ້າເຈີມ ເຮົາກໍຕ້ອງໄປເຈີມໃໝ່ ເຈົ້າປ່ຽນເຈົ້າໃໝ່ເດ້. ເບາະຫຼັງໂອເຄ ກວ້າງຂວາງພີ່ນ້ອງເອີຍ. ດຽວຈະໃຫ້ເບິ່ງເຮືອນໃໝ່ ປັດມັນ ແລ່ນຢູ່ 39,000. ເປັນໜ້າຈໍນະ ໜ້າຈໍໃຫຍ່ເດ້ພີ່ນ້ອງ. ກໍບໍ່ຮູ້ຈັກລະບົບມັນຈັກຕົວໃດເປັນຕົວໃດ ມັນປຸ່ມສຳຜັດ ເຮັດບໍ່ເປັນຄືກັນ. ນີ້ໄດ້ລະ ເຮັດບໍ່ເປັນນະ. ຈັກເປັນແນວໃດ ບໍ່ຮູ້ຈັກ ໃຊ້ບໍ່ເປັນພີ່ນ້ອງເອີຍ. ສົມວ່າຄືບໍ່ເຄີຍໃຊ້ຈັກເທື່ອຫັ້ນແຫຼະ ໃຊ້ບໍ່ເປັນ ຝຶກໄປ. ປຸ່ມໃນພວງມາໄລນີ້ກໍຈັກປຸ່ມອີ່ຫຍັງແດ່ ຈັກປຸ່ມອີ່ຫຍັງ ຈັກປຸ່ມຫຍັງແດ່. ມືສອງນະ ຈົນພວງມາໄລມັນຈົນສີຫຼອນໄປ. ເປັນໃດພີ່ນ້ອງ ຟັງລາຄາແຫຼະ ສົມຄວນ ບໍ່ທຳມະດາ ເພື່ອຊິໄດ້ມາບໍ່ແມ່ນງ່າຍໆ ແຕ່ມັນກໍພູມໃຈເນາະ ພູມໃຈທີ່ເຈົ້າຂອງເຮັດໄດ້ ຊ່ອຍກັນເຮັດໄດ້. ຫຼາຍຄົນກໍຕັ້ງຄຳຖາມວ່າ ໄປຫາເງິນແນວໃດ ເພິ່ນວ່າ ຄືໄດ້ລົດ. ໃສວ່າບໍ່ມີເງິນ ບໍ່ມີເງິນວ່າຊັ້ນ. ຄົນເຮົາເນາະ ມີຫຼືບໍ່ມີ ມັນຢູ່ໃນກະເປົາໃຜມັນ. ເຮົາຊິໄປປະກາດວ່າເຮົາມີເງິນເທົ່ານັ້ນເທົ່ານີ້ບໍ່? ບ້າບໍ່ເນາະ? ມີແຕ່ຜີບ້າເທົ່ານັ້ນແຫຼະເນາະ. ເງິນເຈົ້າຂອງຢູ່ໃນກະເປົາ ມີເທົ່າໃດກໍຊິໄປປະກາດໃຫ້ໝູ່ຮູ້ ໃຫ້ເຂົາມາປຸ້ນຫົວນຳບໍ່? ໃຜຊິໄປເວົ້າຈັ່ງຊັ້ນ? ມີບໍ່ມີກໍໃຜຊິຮູ້ນະ ຢູ່ໃນກະເປົາເຈົ້າຂອງ. ຂໍແຕ່ວ່າເຮົາຕັ້ງໃຈຢາກໄດ້ຫຍັງກໍເຮັດ ຮັກສາອັນນັ້ນເອົາເອງ. ຕົວນີ້ມັນຢູ່ທີ່ເຮົາ ເພາະວ່າຄືເວົ້າຫັ້ນແຫຼະ ເຮົາກໍບໍ່ໄດ້ອິດສາໃຜດອກ ໃຜມີກໍມີໄປ ແຕ່ວ່າເຮົາກໍຕ້ອງເຮັດ ຢາກໄດ້ຫຍັງເຮົາຕ້ອງເກັບເອົາ. ເຮົາບໍ່ໄດ້ໄປຫຍຸ້ງກັບຊີວິດຄົນອື່ນ ແບບວ່ານັ້ນນູ້ນນີ້ ບໍ່ກ່ຽວກັນຫັ້ນນະ. ເຂົາມີ ເຂົາເຈົ້າເກັ່ງ ເຂົາເຈົ້າເກັ່ງ ເຂົາເຈົ້າຫາໄດ້ ເຂົາເຈົ້າຈຶ່ງມີ. ຖ້າເຮົາຢາກມີ ເຮົາກໍຕ້ອງຕັ້ງໃຈເກັບເອົາ ຕັ້ງໃຈ ໃຫ້ຮູ້ຈັກວ່າຄຸນຄ່າຂອງເງິນຫັ້ນນະພີ່ນ້ອງ ປະມານນັ້ນ. ໃຫ້ຮູ້ຈັກວ່າຄຸນຄ່າຂອງເງິນ ເຮົາຈະມາຫຼິ້ນຟຸມເຟືອຍບໍ່ໄດ້ ນັ້ນແຫຼະ ຄວາມຕັ້ງໃຈ. ບາງຄົນນັ້ນມາເວົ້າແນວນັ້ນແນວນີ້ວ່າຊັ້ນ ນັ້ນແຫຼະ ຢາກໃຫ້ເຂົ້າໃຈວ່າ ຢາກໃຫ້ຮູ້ໄວ້ວ່າ ໃຜມີເງິນກໍຢ່າໄປປະກາດໃຫ້ວ່າເຈົ້າຂອງມີ. ຢູ່ແບບງຽບໆ ຢູ່ແບບເຮົານີ້ດີທີ່ສຸດ ຢູ່ແບບນີ້ແຫຼະ ງ່າຍໆ ບໍ່ວຸ່ນວາຍກັບໃຜເນາະ. ຕາມນັ້ນ ໜ້າເສຍດາຍແຕ່ຢ່າງດຽວແຫຼະພີ່ນ້ອງ ໄດ້ລົດມາກະ ຜູ້ວ່າຢາກເຫັນລູກຊາຍໄດ້ລົດກະບໍ່ໄດ້ຢູ່ນຳຊ້ຳ ໄປກ່ອນແຫຼະ. ໜ້າເສຍດາຍຢູ່ເດ້ ເວົ້າຕາມຄວາມຈິງນະ ເຮົາແບບວ່າໃຈເບາະບາງຢູ່ໃດ໋ພີ່ນ້ອງ ແຕ່ວ່າມັນກັ້ນໄວ້. ຄົນໜຶ່ງທີ່ໄປເຈີອັນສະພາບຈິດໃຈແບບພະຍາຍາມທີ່ສຸດນະ ບໍ່ມີໃຜຮູ້ຄືເຮົານະ. ເຮົາເຫັນແບບ ຄິດມາແລ້ວນ້ຳຕາຍັງຍ້ອຍ. ເວົ້າບໍ່ອອກເລີຍ ເພາະວ່າເຮົາກໍໄປກັບ ຄືວ່າແຫຼະ ໄປໄທຊ່ວງພໍ່ເສຍນະ ເຮົາກໍໄປກັບນ້ອງມອດເນາະ. ເຖິງມັນໄປເຈີຜູ້ດຽວນະ ເຫັນແບບ ນອນກໍຍັງເຫັນຝັນ ເຫັນຫຍັງຄິດຢູ່ໄດ໋. ເປັນຫຍັງຄືເປັນອັນນີ້ ແບບວ່າມາເຈີ ບາງຄົນກໍເບິ່ງຄືເຮົາແບບວ່າເຂັ້ມແຂງຫຍັງ ແຕ່ວ່າທີ່ຈິງແລ້ວ ໂອ້ ໃຈເພ ເວົ້າຂຶ້ນມາໜ້ອຍໜຶ່ງ ມັນກໍຕ່ຳແລ້ວພີ່ນ້ອງ. ຕ່ຳແບບ ໃຜເຄີຍເຈີກໍຄືຊິຮູ້ສຶກຢູ່ແລ້ວເນາະ ຄືຊິເຂົ້າໃຈແບບວ່າ ເພິ່ນຄືຄົນທີ່ເຂັ້ມແຂງອີ່ຫຍັງ ຄືແບບວ່າ ແຕ່ເຮົາໄປເຈີມາແບບ ມັນແບບ ມັນຍັງຕິດຄ້າງຢູ່ໃນໃຈນີ້. ຍັງຄິດເຫັນຢູ່. ອອກມາຈາກລົດແລ້ວພີ່ນ້ອງເອີຍ ລົມກໍແຮງໆ ເສຍດາຍຄືເວົ້າຫັ້ນແຫຼະ ມື້ທີ່ໄດ້ລົດ ແຕ່ວ່າພໍ່ບໍ່ໄດ້ຢູ່ນຳ.